ຊິມາ. ຊ່າງບໍ່ມາມື້ນີ້ເນາະ? ມາຢູ່ສອງຄົນ. ເມືອຄືນ. ໂດຍ. ເພິ່ນໄປວຽກບໍ່? ໂດຍ. ໂອ້ ແລ້ວມາບໍ່ຄົບ. ມາບໍ່ຄົບກໍເລີຍບໍ່ມາເບິດຊ້ຳ. ໂດຍ ແລ້ວເມືອຊະ. ມື້ອື່ນອີກ. ມື້ອື່ນຈັ່ງວ່າກັນອີກ. ຊ່າງມີວຽກ ມັນຕ້ອງສະຫຼະແຫຼະ ເມື່ອໄດ້ມາເຮັດງານແບບນີ້ ວຽກອີ່ຫຍັງກໍຕ້ອງປະໄວ້ກ່ອນ ເຮົາຕ້ອງເອົາວຽກທີ່ເຂົາຖືກເຮົາຈ້າງ ແມ່ນບໍ່ ພີ່ນ້ອງ? ບ່າວນົງກໍວ່າຈັ່ງຊັ້ນເດ້ ຕົວເຂົາຈ້າງເຮົາ ເຮົາຕ້ອງມາເຮັດຕົວນີ້ກ່ອນ ງານຕົວນັ້ນຄ່ອຍວ່າກັນ ແຮ່ງຟ້າວເຮັດໃຫ້ມັນແລ້ວ ເຮົາກໍໄປເຮັດວຽກສ່ວນໂຕເນາະ ເປັນຄາວຽກ ຄາວຽກ. ດຽວຊິ ບາງເທື່ອຊິອັບໂຫຼດຄລິບນີ້ລົງໄວ້ ເພື່ອໃຫ້ FC ຫຼືໃຫ້ບ່າວລາວເຫັນ ຊ່າງເພິ່ນບໍ່ມາເດ້ມື້ນີ້ ຢ້ານບ່າວລາວເພິ່ນກະລົດເພ ລົດເພ ຈັກເພິ່ນຂີ່ໃສແຫຼະ ຈົນເອົາລົດອັນນັ້ນມາຈູງເມືອຄືນ. ບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ ໃນຊ່ວງເຊົ້າຂອງວັນທີ 6 ທັນວາເນາະ ເຊິ່ງກໍຖືວ່າເປັນເວລາເຢັນໆຕອນເຊົ້າເນາະ. ບ່າວນົງກໍຊິເອົາຂະໜົມມາຝາກເອື້ອຍແດງເພິ່ນກ່ອນ. ຫຼັງຈາກມື້ນີ້ມາເຮັດງານນຳເອື້ອຍ ຈະໄປເທພື້ນເອື້ອຍນວນ ພໍ່ແມ່ພີ່ນ້ອງ ຈະໄປເທພື້ນເອື້ອຍນວນ ເອົາດິນເຂົ້າ ແຕ່ມາແຕ່ເຊົ້າ 8 ໂມງກວ່າແລ້ວ ເອື້ອຍນວນເພິ່ນໄປທຸລະ 9 ໂມງແລ້ວຕອນນີ້ ເອື້ອຍນວນກໍບໍ່ຢູ່ ອ້າຍດອນກໍບໍ່ເຫັນ ກໍເລີຍແລ່ນມາຫາອ້າຍແຕງ ນ້ອງແຕງ. ເອົ້າ ຈັ່ງໃດກໍໃຫ້ມັນໄດ້ຄລິບໜຶ່ງກ່ອນວ່າ ເພື່ອເພິ່ນຊິມາແຕ່ທຸລະ ເພາະວ່ານັດກັນ 8 ໂມງ ບ່າວນົງກໍຟ້າວແລ່ນມາ ຈະໄປທຸລະ ຟ້າວລີບມາ ມາພັດບໍ່ເຫັນໝູ່ ເອົ້າ ແຮ່ງຟ້າວເຮັດວຽກໃຫ້ ໝູ່ພັດໄປຊ້ຳ. ໂອ້ ເພິ່ນຂຶ້ນໃຫ້ເລີຍເດ້ ພໍ່ແມ່ພີ່ນ້ອງ ເຮືອນນ້ອງແຕງ ຂຶ້ນໂຄງ ຂຶ້ນໂຄງມາແລ້ວ ໂຄງຫຼັງຄາ. ໂຕ ມື້ນີ້ຊ່າງບໍ່ຢູ່ ພໍ່ແມ່ພີ່ນ້ອງ ເພິ່ນໄປດູດນ້ຳ ດູດນ້ຳນາແຊງ ເພິ່ນວ່າ ດູດນ້ຳນາແຊງ ໄປຜູ້ໜຶ່ງ ຜູ້ທີສອງກັບຫົວໜ້າບໍ່ຢູ່ ລູກນ້ອງກໍບໍ່ມາຄືກັນເນາະ. ໄປດູດນາແຊງຈັກຢູ່ໃສລະ. ວ້າໂຕ ຄັກ ພໍ່ແມ່ພີ່ນ້ອງ ກໍຖືວ່າຄັກຢູ່ເດ້ ພໍ່ແມ່ພີ່ນ້ອງເນາະ. ເພິ່ນໃສ່ໂຄງຫຼັງຄາຮຽບຮ້ອຍ ງາມ ຮູ້ສຶກວ່າງາມຂຶ້ນ. ໂອ້ ເພິ່ນເຮັດບຸນອີ່ຫຍັງເນາະຢູ່ບ້ານນີ້. ມື້ນີ້ກະ 1 ຄ່ຳ ມັນຄືມີບຸນເນາະ. ເພິ່ນເຮັດບຸນຫຍັງເນາະ? ກອງເຂົ້າ ກອງເຂົ້າ. ໂອ້ ເອົາ ສະບາຍດີຕອນເຊົ້າ ສະບາຍດີ 9 ນາລິກາ. ເອົາອັນນີ້ມາຝາກ ອ້າວ ປັນລູກປັນຫຼານ ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ບອກເປັນຕາຢາກລວຍໄວໆເດ້. ເພິ່ນເຮັດບຸນກອງເຂົ້າເນາະ. ໂອ້ ໝັ້ນຍືນເດ້ທາງເພິ່ນ ມາທາງນີ້ນີ້ເດີ. ກໍເລັວ ຕັກນ້ຳ. ໂອ້ ຄິດວ່າຊ່າງຊິມາ ຊ່າງບໍ່ມາມື້ນີ້ເນາະ? ມາຢູ່ສອງຄົນ ເມືອຄືນ. ໂດຍ. ເພິ່ນໄປວຽກບໍ່? ໂດຍ. ໂອ້ ແລ້ວມາບໍ່ຄົບ ມາບໍ່ຄົບກໍເລີຍບໍ່ມາເບິດຊ້ຳ. ໂດຍ ແລ້ວເມືອຊະ. ມື້ອື່ນອີກ ມື້ອື່ນຈັ່ງວ່າກັນອີກ. ນອນໆ ແລ້ວຕັກນ້ຳ ຕັກ ຫົດນ້ຳອັນນີ້ ຫົດຜັກຫົດຜານີ້ ຫົດຜັກຫົດຫຍ້າບໍ່? ໂດຍ. ຕັກ ສູບນ້ຳເຕັມອັນ ຢູ່ໜອງ. ໂອ້ ໄປຕັກເອົາຢູ່ໜອງ ມາຫົດຢູ່ນີ້. ໂດຍ. ສອງສວນນີ້ຫົດ ສອງ ຈົນເປັນວິນບໍ່? ເຈົ້າຍາຄູເນາະ ຢູ່ວັດກໍຍັງບໍ່ໄດ້ຢູ່. ຈົນຢູ່ວັດສັນເຂົ້າສັນນ້ຳແລ້ວຍັງບໍ່ແລ້ວຢູ່. ສວນໃຫຍ່ຕ້ອງທຳໃຈໄປນີ້ແຫຼະ. ສອງສວນ ສອງສວນ ທັງຕັກນ້ຳທີ່ເຊົ້ານີ້. ວ່າຊິມາມື້ນີ້ ເພິ່ນວ່າຕັກນ້ຳໃສ່ຖັງໃຫຍ່ ແລ້ວບັດນີ້ ສາມສວນວ່າຊັ້ນ. ຕັກນ້ຳໃສ່ຖັງໃຫຍ່ເພື່ອຊິໄດ້ເທເສົາ. ເພິ່ນລະ ສາມສາວ ສາມສວນ. ນ້ອງແຕງເພິ່ນລະຕຽມໃຫ້ຊ່າງຫັ້ນແຫຼະ ເພິ່ນວ່າຊິເທພື້ນ ບໍ່ແມ່ນເທພື້ນ ເທຕີນເສົາ. ເພິ່ນອຸດສ່າເຮັດຕຽມຖ້າ ຊ່າງກໍບໍ່ມາ ພໍ່ແມ່ພີ່ນ້ອງ. ອະລຸນສະຫວັດຕອນເຊົ້າ ສະບາຍດີຕອນເຊົ້າ ຂ້າແຕ່ນົບມືລູກຕົກຊິແຫຼະ. ເອີຍ ນ້ອງທິດາບໍ່? ຄຳຕາ. ຄຳຕາ. ບຸນກອງນີ້ບໍ່? ຍາມນີ້ແຫຼະບຸນກອງເຂົ້າ. ເກັບກ່ຽວເຂົ້າແລ້ວກໍເຮັດບຸນກອງເຂົ້າບັດນີ້ເນາະ. ເບິ່ງເດີພໍ່ແມ່ພີ່ນ້ອງ ຕາແພງບໍ່? ຈ໊ະເອ ຍ່າ ຄຳຕາ ຜູ້ຍິງເນາະ. ຜູ້ຍິງ. ນ້ອງຄຳຕາ. ປາດໂທ້ ມື້ນີ້ຊ່າງເພິ່ນບໍ່ມາ ກໍຊິຍົນໄປອີກມື້ໜຶ່ງເນາະ. ມື້ໜຶ່ງ. ມື້ອື່ນ ມື້ອື່ນເພິ່ນຄືຊິມາຢູ່ດອກ. ເພິ່ນຄາວຽກ ຄາວຽກ. ດຽວຊິ ບາງເທື່ອຊິອັບໂຫຼດຄລິບນີ້ລົງໄວ້ ເພື່ອໃຫ້ FC ຫຼືໃຫ້ບ່າວລາວເຫັນ ຊ່າງເພິ່ນບໍ່ມາເດ້ມື້ນີ້ ຢ້ານບ່າວລາວເພິ່ນກະລົດເພ ລົດເພ ຈັກເພິ່ນຂີ່ໃສແຫຼະ ຈົນເອົາລົດອັນນັ້ນມາຈູງເມືອຄືນ ລົດລາກລົດນັ້ນແຫຼະ ລົດລາກລົດ ລົດລາກ. ເອົາລົດລາກມາດຶງລົດບ່າວລາວເມືອຄືນ. ໂອ້ຍ ວ່າຄວາມລຳບາກເພິ່ນ ອຸດສ່າຊິມາຫາເຈົ້າກໍບໍ່ຈັກແຫຼະ ຊິໄປວຽກລົດເພຊ້ຳເນາະ. ເອົ້າ ຈັ່ງໃດກໍໃຫ້ເພິ່ນຜ່ານພົ້ນອຸປະສັກໃນທັນຕາທັນໄວນະ ເພື່ອມາສານຕໍ່ງານຢູ່ເຮືອນນ້ອງແດງ ຈະໄດ້ໃຫ້ສ້າງເຮືອນໃຫ້ມັນແລ້ວ ກະເພິ່ນກະມາຄຸມວຽກຫັ້ນແຫຼະ ພີ່ນ້ອງເນາະ ຄຸມວຽກ ບໍ່ແອວເນາະ ບໍ່ແອວບໍ່ໄຫ້. ເປັນລູກຜູ້ຄູ່ຜູ້ງາມແລ້ວ. ສະບາຍດີ. ສະບາຍດີແມ່ ສະບາຍດີ. ຊື່ຫຍັງກໍລືມແລ້ວ. ຊື່ເຕັມ. ເຕັມ ຄຳຕາ ນ້ອງເຕັມ ນ້ອງຄຳຕາເນາະ. ກິນແລ້ວບໍ່ຂະໜົມ? ກິນໄໝ? ພໍ່ໄປໃຫ້ເຫັນບໍ່? ລາວວ່າເອົາໄວ້ເດີ ຢ່າກິນຫຼາຍ ໃຫ້ກິນກ້ອນດຽວ. ພໍ່ຢ້ານເມື່ອຍໆ ພໍໄດ້ກິນເນາະ. ນ້ອງຜູ້ໃດຄືເປັນຕາແພງແທ້? ນ້ອງເຕັມ. ຮອດລະດູແລ້ວເນາະ ຮອດລະດູຮອດຍາມແລ້ວ ເພິ່ນເຮັດບຸນໂລດເດ້. ວິດບຸນກອງເຂົ້າແລ້ວ ຊິບຸນຫຍັງອີກບາດນີ້? ບຸນເຂົ້າຈີ່. ນະ ບໍ່ ນະ ບຸນເຂົ້າຈີ່ ແມ່ນສາມເທື່ອ. ບຸນກອງເຂົ້າ ບຸນເຂົ້າຈີ່ ຈັກບຸນໄປຊັ້ນ ຫຼາຍພຸ້ນເນາະ ຈົນຈື່ບໍ່ໄດ້. ລືມແລ້ວ. ເບິ່ງ ພໍ່ແມ່ພີ່ນ້ອງ ເຄື່ອງເພິ່ນນະຄົບເບິດແລ້ວນີ້ ເຄື່ອງເຮືອນເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ເສຍດາຍນະ. ນີ້ເຄື່ອງເບິ່ງອຸປະກອນຄົບເບິດແລ້ວ ແປ້ນ ໄມ້ ເສັ້ນ ຄົບເບິດ. ເນາະ ເອີ ນີ້ ຖືວ່າງາມຢູ່ເນາະ ຄັກ ຖ້າຊ່າງເພິ່ນຈວດໆ ຈວດກວ່ານີ້ຫັ້ນ ບໍ່ຮອດ 2 ອາທິດນີ້ແລ້ວເລີຍເດ້ ເຮືອນເຈົ້ານີ້. ຖ້າຊ່າງເພິ່ນຈວດຫັ້ນນະ ພີ່ນ້ອງ ຊ່າງມີວຽກ ມັນຕ້ອງສະຫຼະແຫຼະ ເມື່ອໄດ້ມາເຮັດງານແບບນີ້ ວຽກອີ່ຫຍັງກໍຕ້ອງປະໄວ້ກ່ອນ ເຮົາຕ້ອງເອົາວຽກທີ່ເຂົາຖືກເຮົາຈ້າງ ແມ່ນບໍ່ ພີ່ນ້ອງ? ບ່າວນົງກໍວ່າຈັ່ງຊັ້ນເດ້ ຕົວເຂົາຈ້າງເຮົາ ເຮົາຕ້ອງມາເຮັດຕົວນີ້ກ່ອນ ງານຕົວນັ້ນຄ່ອຍວ່າກັນ ແຮ່ງຟ້າວເຮັດໃຫ້ມັນແລ້ວ ເຮົາກໍໄປເຮັດວຽກສ່ວນໂຕເນາະ ບ່າວນົງວ່າເດ້ ຈັກແມ່ນຈັກຖືກ ຈັ່ງໃດກໍຂໍອະໄພ. ເບິ່ງສຽງວັດ ສຸລີກັນຢູ່ວັດ. ເອີ ຈັກສຽງນ້ອຍສຽງໃຫຍ່ເນາະ. ໂອ້ ຢາກກິນ ເຂົ້າຕົ້ມແລ້ວນະ ຕົ້ມແລ້ວນະ. ຢູ່ໃນວັດກໍບໍ່ໄດ້. ເອົາ ຂອບອົກຂອບໃຈ ສະບາຍດີຕອນເຊົ້າ 9 ນາລິກາ ອຳລາພາຈາກເຮືອນເອື້ອຍເພິ່ນສ່ຳນີ້ກ່ອນ. ບ່າວນົງກະມາແຕ່ເຊົ້າ ວ່າຊິມາເຮືອນເອື້ອຍນວນນັ້ນແຫຼະ ມາເອົາດິນເຂົ້າຕາລາງເຮືອນເພິ່ນ ວ່າຊິໄດ້ເທພື້ນມື້ອື່ນ ທາງພຸ້ນກໍພັດບໍ່ຢູ່ ຊິປາກຸຍ. ເຂົາໄປໃສ? ໄປຕາແຫຼວ ໄປເອົານ້ຳ ໄປເອົານ້ຳ ໄປເອົານ້ຳກໍໄປເບິດເຮືອນ. ໂອ້ຍ ວ່າປະໃຫ້ຜູ້ອັນເປັນວຽກຢູ່ກໍບໍ່ ໂອ້ຍ ເອົ້າ ບໍ່ເປັນຫຍັງ ມັນເປັນອຸປະສັກເນາະ. ຄ່ອຍແກ້ ດຽວບ່າວນົງກໍຊິໄປ ໄດ້ຍິນສຽງອາໂລໂຄຄາວ ບຸນກອງເຂົ້າ ຊິໄປໂມ້ນຳເພິ່ນກ່ອນ ພໍໄດ້ ພໍໄດ້ມີບຸນມີອັນນີ້ນຳເພິ່ນແດ່. ເອົ້າ ບັດນີ້ອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນເດີ. ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນຫຼາຍໆ ທຸກ FC ທຸກການຕິດຕາມ ທຸກການຄອມເມັນ ທຸກການກົດໄລ້ກົດແຊ ຄືກຳລັງໃຈຂອງບ່າວນົງນີ້ແຫຼະ.